ໃນທ້າຍເດືອນພະຈິກຜ່ານມານີ້, ກອງຮ້ອຍປືນໃຫຍ່ໜ້າດິນທີ່ຂຶ້ນກັບກອງພັນໃຫຍ່ 101 ກອງພົນທີ 1 ໄດ້ຈັດຕັ້ງຍິງລູກປືນແທ້ຢູ່ພູມິປະເທດຕົວຈິງ, ໂດຍການເຂົ້າຮ່ວມຂອງສະຫາຍພັນໂທ ບຸນຊູ ເດດອຸໄທ ຫົວໜ້າການທະຫານກອງພັນໃຫຍ່ 101 ແລະ ສະຫາຍພັນໂທ ພາສິດ ຈັນທະວົງສາ ຮອງຫົວໜ້າພະແນກປືນໃຫຍ່ໜ້າດິນກອງພົນທີ 1, ມີຄະນະພັກຄະນະບັນຊາກອງພັນໃຫຍ່, ມີຂະແໜງການທີ່ກ່ຽວຂ້ອງ ຕະຫຼອດຮອດພະນັກງານນັກຮົບພາຍໃນກົມກອງເຂົ້າຮ່ວມ ເພື່ອຈັດຕັ້ງປະຕິບັດຕາມແຜນການອົບຮົມຫັດແອບປະຈຳປີຂອງກົມປືນໃຫຍ່ໜ້າດິນ ກໍຄື ແຜນການອົບຮົມຫັດແອບວິຊາສະເພາະປະຈຳປີ 2025 ຂອງກອງພັນໃຫຍ່ 101 ກອງພົນທີ 1 ເພື່ອເປັນການປັບປຸງແບບແຜນ ແລະ ຝຶກຝົນຫຼໍ່ຫຼອມກຳລັງແຮງກາຍ, ທັງເປັນການຮັບປະກັນເຮັດໃຫ້ພະນັກງານນັກຮົບພາຍໃນກົມກອງ ມີລະດັບຄວາມຮູ້ຄວາມສາມາດໃນດ້ານວິຊາສະເພາະປືນໃຫຍ່ໜ້າດິນ ໃຫ້ນັບມື້ນັບແຂງແກ່ນ ແລະ ຮັບປະກັນໃນການກຽມພ້ອມສູ້ຮົບ ແລະ ສູ້ຮົບມີໄຊໃນທຸກສະພາບການ. ໃນການຈັດຕັ້ງຍິງລູກປືນແທ້ໃນຄັ້ງນີ້ ແມ່ນໄດ້ຈັດຕັ້ງຍິງໃນບົດຍິງກຳລັງໄຟຊ່ວຍໜູນຂັ້ນເທິງ ບຸກຕີສັດຕູ ໂດຍນຳໃຊ້ປືນຄົກ 120 ມມ ແລະ ປືນເດກາ 65, ປືນ C82, C60 ຍິງປະສານດັບສູນເປົ້າໝາຍເທິງພູມິປະເທດຕົວຈິງ. ຜ່ານການຈັດຕັ້ງຍິງເປົ້າໝາຍຕົວຈິງ ເຫັນວ່າພະນັກງານນັກຮົບແຕ່ລະສະຫາຍສາມາດກຳໄດ້ບັນດາທ່າ, ຈັງຫວະ ແລະ ເນື້ອໃນບົດຮຽນໄດ້ເປັນຢ່າງດີ ແລະ ຮູ້ນຳໃຊ້ອຸປະກອນໃນການຄິດໄລ່ບັນຊາຍິງ ແລະ ຄວາມຊຳນິຊຳນານດ້ານສິລະປະຍຸດຍຸດທະວິທີ, ສາມາດຍິງດັບສູນເປົ້າໝາຍເທິງພູມິປະເທດຕົວຈິງໄດ້ຢ່າງແມ່ນຢຳ ແລະ ບັນລຸຕາມລະດັບຄາດໝາຍທີ່ວາງໄວ້, ພ້ອມທັງຮັບປະກັນຄວາມປອດໄພ 100 ສ່ວນ 100.